ເຈົ້າ ສະບາຍດີ. ວັນນີ້ຂ້າພະເຈົ້າຈະມາແນະນຳເນາະ ຫຍໍ້ກ່ຽວກັບເລື່ອງການນຳໃຊ້ຢາມະຫັດສະຈັນ ພີ່ນ້ອງເນາະ. ຄືຕາມພວກທ່ານເຫັນເນາະ ອັນນີ້ຢາມະຫັດສະຈັນສະໝຸນໄພເນາະ ຊື່ມັນເນາະ ຢາມະຫັດສະຈັນສະໝຸນໄພ. ແຕ່ບາງທ່ານກໍເອີ້ນວ່າຢາດີກະເພາະລຳໄສ້, ບາງຄົນກໍເອີ້ນວ່າ ໂອ້ ຢາປົວລົມຂາວ, ບາງຄົນກໍເອີ້ນວ່າຢາປົວໜິ້ວ. ມັນກໍບໍ່ເປັນຫຍັງ ພວກທ່ານເອີ້ນຈັ່ງໃດກໍໄດ້ເນາະ, ແຕ່ຊື່ມັນແມ່ນຊື່ຢາມະຫັດສະຈັນສະໝຸນໄພເນາະ ພີ່ນ້ອງເນາະ. ແລະ ຢາຕົວນີ້ຫັ້ນເນາະ ແລະ ຕາມທີ່ເຮົາໄດ້ພະຍາຍາມຕິດຕາມ ໄດ້ປິ່ນປົວຄົນມານີ້ເນາະ ມັນປິ່ນປົວໄດ້ເກືອບວ່າທຸກໆພະຍາດເນາະ ນີ້ພີ່ນ້ອງເນາະ. ແຕ່ບາງພະຍາດເຮົາກໍພະຍາຍາມຂໍສຳພາດອັດຄລິບ ເຂົາເຈົ້າກໍບອກ ໂອ້ ຄລຳ ອາຍໝູ່ອາຍຄູ່ເນາະ. ນັ້ນກໍບໍ່ເປັນຫຍັງພີ່ນ້ອງເນາະ. ແລ້ວກໍຖ້າຜູ້ໃດມີຄວາມສົນໃຈເນາະ ຢາກເຫັນຜົນຂອງການປິ່ນປົວເລື່ອງຢາມະຫັດສະຈັນເນາະ ຢ່າງໃດເຮົາກໍສາມາດເບິ່ງໄດ້ໃນຢູທູບເນາະ ພີ່ນ້ອງເນາະ, ຢູ່ໃນຢູທູບນີ້ເນາະ ແລະ ຊື່ຕົວດຽວກັບເຟສບຸກນີ້ແຫຼະເນາະ. ພວກທ່ານສາມາດຂຽນຊື່ໃນເຟສບຸກຂອງຂ້າພະເຈົ້າເອງໃສ່ບົນຢູທູບເນາະ, ເອັນເຕີເຂົ້າໄປເຫັນຢູ່ໃນ ເຫັນຄລິບຕ່າງໆເນາະ, ເຮົາສາມາດເລືອກເບິ່ງໄດ້ສະບາຍເນາະ ວ່າ ໂອ້ ມັນດີຫຍັງແດ່ເນາະ. ອັນນັ້ນເນາະ ອັນນັ້ນແມ່ນເລື່ອງຢາມະຫັດສະຈັນເນາະ ຢູ່ໃນຫັ້ນ. ແລະ ວັນນີ້ຂ້າພະເຈົ້າຈະຂໍແນະນຳຫຍໍ້ເນາະ, ຫຼັກໆມັນທຳອິດມັນຊິເວົ້າເຖິງເລື່ອງໜິ້ວພີ່ນ້ອງເນາະ. ສຳລັບໜິ້ວນີ້ມັນກໍມີທັງໝົດຫ້າຊະນິດເນາະ, ແຕ່ວ່າຢູ່ໃນມັນຊິເປັນພາສາຕ່າງປະເທດເນາະ ກໍບໍ່ຢາກເວົ້າເນາະ. ແລະ ຕາມການທົດລອງເນາະ ເລື່ອງໜິ້ວຜ່ານມາ ຂ້າພະເຈົ້າທຳອິດກໍຄິດກັງວົນຢູ່ວ່າ ໂອ້ຍ ເຮັດຈັ່ງໃດເນາະ ຢາມະຫັດສະຈັນກ່ອງດຽວນີ້ຊິປົວໜິ້ວໄດ້ເນາະ. ເພາະວ່າດຽວນີ້ເຮົາພົບເຫັນສີ່ຫ້າພະຍາດທີ່ວ່າຫຼາຍທີ່ສຸດທີ່ວ່າຢູ່ໃນບ້ານເຮົາເຫັນເນາະ, ໜຶ່ງແມ່ນໜິ້ວ, ສອງແມ່ນລົມຂາວ, ສາມແມ່ນກະເພາະ, ສີ່ແມ່ນເປັນປະດົງເນາະ. ຂ້າພະເຈົ້າກໍຄິດຢູ່ວ່າ ເຮັດຈັ່ງໃດເນາະ ມັນຊິປົວໜິ້ວໄດ້ເນາະ. ອັນນັ້ນກໍໄດ້ທຳການທົດລອງພີ່ນ້ອງເນາະ, ໄດ້ທຳການທົດລອງ. ແຕ່ລາຍລະອຽດພວກທ່ານສາມາດເຂົ້າໄປເບິ່ງຢູ່ໃນຢູທູບເນາະ, ຊື່ຕົວດຽວເຟສບຸກນີ້ແຫຼະ. ທຳອິດນີ້ຂ້າພະເຈົ້າໄດ້ທົດລອງເອົາຢາມະຫັດສະຈັນນີ້ທົດລອງກັບໄຂ່ເນາະພີ່ນ້ອງເນາະ, ໄຂ່ເປັດໄຂ່ບ້ານເຮົານີ້ແຫຼະ, ບໍ່ແມ່ນໄຂ່ປອມຈາກຕ່າງປະເທດເນາະ. ແລະ ເອົາໄຂ່ມາແຊ່ໃສ່ນ້ຳຢາຕົວນີ້ເນາະ 3 ມື້, ໝາຍຄວາມວ່າເປືອກໄຂ່ເນາະ ມັນຈະເປື່ອຍເນາະ. ເປືອກໄຂ່ມັນມີທາດແຄວຊຽມນະພີ່ນ້ອງເນາະ. ສະນັ້ນຢາມະຫັດສະຈັນນີ້ສາມາດສະຫຼາຍໜິ້ວທີ່ເປັນແຄວຊຽມໄດ້ເນາະ. ແລະ ຕົວທີສອງ ຂ້າພະເຈົ້າໄດ້ທົດລອງເລື່ອງໝໍ້ໜຶ້ງເນາະ, ໝໍ້ໜຶ້ງເຮົາໃຊ້ໄດ້ 3-4 ປີ ມັນອາດຈະມີຫີນປູນກ້າມຢູ່ໃນພື້ນໝໍ້ໜຶ້ງພີ່ນ້ອງເນາະ, ເຊິ່ງເອົາບ່ວງຂູດຕົວນີ້ກໍບໍ່ອອກເນາະພີ່ນ້ອງເນາະ. ອັນນັ້ນຈະເປັນຫີນປູນເນາະ. ຫາກຜູ້ໃດທີ່ວ່າເປັນໜິ້ວຫີນປູນເນາະ, ຄືຂ້າພະເຈົ້າໄດ້ລອງໃນເບື້ອງຕົ້ນແມ່ນເອົາຢາສະໝຸນໄພເນາະ, ຢາຕົ້ມເກົ້າຊະນິດເນາະ, ຈາກນ້ຳ 8 ລິດ ຂ້ຽວລົງມາເຫຼືອລິດເຄິ່ງເນາະ, ມາແຊ່ໃສ່ໝໍ້ໜຶ້ງດັ່ງກ່າວນະ, ຕົ້ມແລ້ວກໍແຊ່ໄວ້ 3 ມື້ ມັນກໍຍັງບໍ່ເປື່ອຍພີ່ນ້ອງເນາະ. ຫຼັງຈາກນັ້ນເອົາຢາຕົວນີ້ເນາະ, ຢາມະຫັດສະຈັນນີ້ເທໃສ່ຈາກ 6 ໂມງແລງ, ຕື່ນມາ 6 ໂມງເຊົ້າ ມານ້ຳຢາພຽງໃດມັນຈະກັດອອກເບິດເນາະ, ສຳລັບອັນຫີນປູນເນາະ. ສະນັ້ນວ່າໜິ້ວຫີນປູນ ຢາຕົວນີ້ກໍສາມາດສະຫຼາຍໄດ້. ແລ້ວໂຕທີສາມເນາະ, ໂຕທີສາມແມ່ນຂ້າພະເຈົ້າໄດ້ທົດລອງໃສ່ຄຸເບຕົງເນາະ, ທີ່ວ່າທາງກຳມະກອນຫວຽດເພິ່ນໄດ້ເຮັດເຮືອນ ແລ້ວຄຸບໍ່ໄດ້ລ້າງດອກເນາະ, ຊີມັງ ເບຕົງກໍຕິດຢູ່ໃນຫັ້ນແຫຼະເນາະ. ຂ້າພະເຈົ້າກໍທົດລອງເອົານ້ຳຢາໜຶ່ງສ່ວນ, ຢາມະຫັດສະຈັນໜຶ່ງສ່ວນ ແລ້ວກໍນ້ຳສາມສ່ວນເນາະ, ແລ້ວກໍປະ ເທໃສ່ ແລ້ວກໍປະໄວ້ 3 ມື້ເນາະ. 3 ມື້ມາແມ່ນບ່ອນນ້ຳຢາມະຫັດສະຈັນເນາະ ພຽງບໍ່ໄດ້ ມັນຈະກັດເປັນຂອບເນາະ. ນັ້ນສະແດງວ່າຢາມະຫັດສະຈັນກໍມີຜົນສັກສິດທີ່ວ່າກັດເນາະ, ເພື່ອພວກເບຕົງກໍແຂງສົມຄວນເນາະ, ຈາກທີ່ວ່າຕິດຢູ່ຄຸເນາະ. ແລ້ວກໍເນາະ ອັນນັ້ນເປັນທຳການທົດລອງເນາະ. ແລະ ເລື່ອງໜິ້ວເນາະ, ສຳລັບໃຊ້ເປັນປົວໜິ້ວກໍຄືວ່າແຫຼະ, ສຳລັບໜິ້ວນີ້ບາງຄົນກໍເຄິ່ງກວດເນາະ, ບາງຄົນກໍກວດໜຶ່ງ, ບາງຄົນກໍສາມກວດເນາະ. ສຳລັບໜິ້ວໝາກຖົ່ວລັງເນາະ ວ່າໜິ້ວເທົ້າຊົງເນາະ ຫຼືວ່າໜິ້ວກົກຍ່ຽວເນາະ ສູງສຸດກໍປະມານສາມກວດເນາະ. ແຕ່ສຳລັບໜິ້ວຖົງບີເນາະ, ໜິ້ວຖົງບີນີ້ຈະໃຊ້ຫຼາຍກວດໜ້ອຍໜຶ່ງພວກທ່ານເນາະ. ອັນນີ້ກໍອີງໃສ່ປະສົບການຕົວຈິງທີ່ຂ້າພະເຈົ້າເນາະ ໄດ້ປິ່ນປົວເນາະ. ຍ້ອນຫຍັງມັນຈັ່ງໃຊ້ຢາຫຼາຍກ່ອນເນາະ ໜິ້ວຖົງບີ? ຍ້ອນວ່າໜິ້ວຖົງບີມັນຈະຢູ່ງ່ຽງ ຊຶ່ງໂອກາດນ້ຳຢາທີ່ເຂົ້າໄປຍັງຍາກພີ່ນ້ອງເນາະ. ຄັນເຮົາບໍ່ກິນອາຫານ ນ້ຳຢາອາດຈະບໍ່ເຂົ້າໄປ ແລ້ວຈະຍາກເນາະ. ສະນັ້ນມັນໃຊ້ເວລາດົນໜ້ອຍໜຶ່ງເນາະ. ອັນນັ້ນສຳລັບເນາະ ວິທີການເລື່ອງໜິ້ວເນາະ. ແຕ່ໜິ້ວຫັ້ນໂດຍປົກກະຕິແລ້ວ ຄືເວົ້າແຫຼະ ຖ້າວ່າແມ່ນໜິ້ວຫຍັງກໍຕາມເນາະ ທີ່ວ່າມັນຈະສະຫຼາຍ ນອກຈາກທີ່ວ່າໜິ້ວຫີນເນາະ. ຄັນໜິ້ວຫີນທີ່ວ່າໂຕໃຫຍ່ເນາະ ໂຕໃຫຍ່ສ່ຳໂປ້ມືນີ້ແຫຼະ ມີແຕ່ຜ່າຕັດຢ່າງດຽວເນາະ. ຖ້າວ່ານ້ອຍເນາະ ສ່ຳເມັດເຂົ້າບໍ ຫຼືສ່ຳເມັດຖົ່ວນີ້ ຢາມະຫັດສະຈັນກໍພະຍາຍາມ ເອີ້ນວ່າຈັ່ງໃດ ໄປຄວດ ໄປຫຍັງເຮັດໃຫ້ມັນມີການຫັກບໍ ອີ່ຫຍັງຕ່າງ ມັນກໍສາມາດອອກມາໄດ້ເນາະ. ຄືພວກສ່ຳເມັດຖົ່ວບໍ ຫຼືພວກເຂົ້າສານເນາະ ເມັດເຂົ້າຫຍັງມັນກໍສາມາດອອກໄດ້ເນາະ. ສ່ວນເສັ້ນເລືອດອື່ນ ສ່ວນໃຫຍ່ມັນຈະສະຫຼາຍອອກມາເວລາມີນ້ຳມູດ ເຮົາຈະປ່ຽນສີຊື່ໆເນາະ. ອັນນັ້ນສຳລັບການນຳໃຊ້ເລື່ອງໜິ້ວເນາະ. ແລະກະຄືແຫຼະ ສຳລັບໜິ້ວເນາະ ໃຫ້ກິນກ່ອນອາຫານເນາະ ອາດຈະສອງຝາສາມຝາກໍໄດ້ເນາະ ມື້ໜຶ່ງສາມເທື່ອເນາະ. ເນາະ ທາງໜິ້ວ ຫຼືວ່າທາງພວກອັນເອີ້ນວ່າລົດໄຂມັນ ເຮົາກິນກ່ອນອາຫານເນາະ ສຳລັບຕົວນີ້. ແລະນອກຈາກເລື່ອງໜິ້ວເນາະ ຫຼືວ່າໄຂມັນຕ່າງໆເນາະ ລົດໄຂມັນຕ່າງໆ ແມ່ນໃຫ້ກິນຫຼັງອາຫານມື້ໜຶ່ງສາມເທື່ອ ອາດຈະເທື່ອໜຶ່ງສອງຝາສາມຝາກໍໄດ້ເນາະ. ອັນນັ້ນສຳລັບພະຍາດຕ່າງໆເນາະ. ແລະກໍມີຄົນຖາມມາວ່າ ໂອ້ ຢາກໃຫ້ອັນ ແນະນຳລາຍລະອຽດກ່ຽວກັບການນຳໃຊ້ເລື່ອງພະຍາດອັນ ພຕພ ເນາະ ພະຍາດຕິດແປດທາງເພດສຳພັນເນາະ. ມັນຊິມີບາງຄົນເອີ້ນແມ່ນໂລກໜອງໃນແທ້ ໜອງໃນທຽມ ຫຼືວ່າພວກຫອນໄກ່ຕ່າງໆເນາະ. ແລະໃຫ້ພວກທ່ານເນາະ ຖ້າຜູ້ໃດຫາກເປັນ ໃຫ້ຊື້ສະແລງຢາງເນາະ ຊື້ສະແລງຢາງ ແລ້ວກໍຖອດເອົາເຂັມແທງເນາະ ເຂັມເຫຼັກ ຫຼືເຂັມໂລຫະຖິ້ມເນາະ ແລ້ວເຫຼືອແຕ່ຢາງ ແລ້ວກໍໃຫ້ດູດເອົານ້ຳຢານີ້ໜ້ອຍໜຶ່ງເນາະ. ແລະກ່ອນຊິນອນເຮົາພະຍາຍາມທຳຄວາມສະອາດ ເຂົາເອີ້ນວ່າຮູທະວານເນາະ ຮູທະວານ ອາດຈະແມ່ນຊ່ອງຄອດບໍ ຫຼືຫຍັງຕ່າງໆເນາະ ທຳຄວາມສະອາດ ແລ້ວກໍເນາະ ສີດເຂົ້າໄປນະພີ່ນ້ອງ ມັນຈະແສບເນາະ ມັນແສບສຸດແລ້ວ ແຕ່ວ່າຈະໄດ້ໃຫ້ອົດເອົາເນາະ. ແລະລວມທັງອັນລິດສີດວງທະວານຄືກັນເນາະ ໃຫ້ເຮັດຈັ່ງຊັ້ນເນາະ ເນາະ ບໍ່ວ່າຊາຍວ່າຍິງ ຄັນຜູ້ຊາຍກໍພະຍາຍາມສີດເຂົ້າທໍ່ນັ້ນແຫຼະເນາະ ເນາະ ຜູ້ຍິງກໍສີດເຂົ້າອັນທາງຊ່ອງຄອດເນາະ. ອັນນັ້ນແມ່ນສຳລັບເລື່ອງພະຍາດຕິດແປດທາງເພດສຳພັນເນາະ ເນາະ. ອັນນັ້ນແມ່ນເລື່ອງການນຳໃຊ້ຢາມະຫັດສະຈັນເນາະ ສຳລັບວິທີການຕ່າງໆ. ນອກຈາກນັ້ນເນາະ ແລ້ວກໍສຳລັບຜູ້ທີ່ເຂົ້າປ່າເຂົ້າພູພີ່ນ້ອງເນາະ ຫາກຜູ້ໃດມີອັນກ່ອງສະເປ ອາດຈະກ່ອງນ້ອຍກໍຕາມເນາະ ແມ່ນເພື່ອປ້ອງກັນເລື່ອງທາກເລື່ອງຫຍັງເນາະ. ຖ້າວ່າທາກຂຶ້ນ ເຮົາຈະສີດໃສ່ ມັນຈະກິ້ງລົງໂລດພີ່ນ້ອງເນາະ ກໍບໍ່ຮອດນາທີໜຶ່ງມັນກໍຈະຕາຍນະ ເລື່ອງທາກເນາະ. ອັນນີ້ຂ້າພະເຈົ້າກໍໄດ້ໃຊ້ເວລາເຂົ້າປ່າໄປຫາຢຸກຫາຢາ ໄດ້ໄປນຳເນາະ ມັນປ້ອງກັນໄດ້ດີ. ບາງເທື່ອມັນກໍຮອດຂຶ້ນມາ ມັນກໍບໍ່ຢາກຂຶ້ນຂາຊົງຂາເຊື້ອອີກເນາະ. ແລະອາການເນາະ ຄືບາງທ່ານກໍຖາມ ໂອ້ ກິນຢາຕົວນີ້ຈັ່ງໃດມັນຄືເຈັບຄືປວດແທ້ເນາະ. ຫຼັກໆແລ້ວແມ່ນສຳລັບທ່ານທີ່ວ່າເປັນເລື່ອງປະດົງພີ່ນ້ອງເນາະ ເລື່ອງເປັນປະດົງນີ້ຈະເຈັບຈະປວດທີ່ສຸດ. ບາງຄົນທີ່ມັນປະດົງທີ່ມັນໂປມຂຶ້ນຄໍແລ້ວ ຕົວນັ້ນແຮງເຈັບ ເພາະວ່າກິນຢາຕົວນີ້ເຂົ້າໄປແລ້ວມັນຈະສະຫຼາຍເນາະ. ຜູ້ທີ່ວ່າເປັນປະດົງ ມັນຂຶ້ນຄໍ ມັນໂປມໆ ແລ້ວມັນຍ້ອນວ່າຮ່າງກາຍເຮົາບໍ່ສາມາດຂັບກົດຢູຣິກອອກຈາກຮ່າງກາຍເນາະ ມັນຈະໄປກາມຢູ່ຄໍຕ່າງໆ ພາໃຫ້ເປັນປະດົງຄໍເນາະ. ເມື່ອກິນຢາມະຫັດສະຈັນເຂົ້າໄປແລ້ວ ບາດນີ້ຢາມະຫັດສະຈັນຈະໄປສະຫຼາຍເລື່ອງກົດຢູຣິກເນາະ. ບາດນີ້ກົດຢູຣິກຫັ້ນມັນເປື່ອຍເນາະ ມັນເປື່ອຍເລີຍ ມັນພະຍາຍາມຂັດຢູ່ຕາມຄໍຕ່າງໆ ຈະເຈັບຈະປວດທີ່ສຸດເນາະ ພີ່ນ້ອງເນາະ. ແລະພະຍາຍາມໃຫ້ກິນນ້ຳໃສ່ຫຼາຍໆເນາະ ຫຼືວ່າຈົນເອີ້ນວ່າອີ່ຫຍັງ ອັນກົດຢູຣິກມັນເປື່ອຍແຫຼະ ພຸ້ນແຫຼະມັນດີເນາະ ມັນດີຕໍ່ບາດຂອງນັ້ນເນາະ. ແຕ່ບາງທ່ານກໍຄືວ່າກິນເຂົ້າໄປຄ້າຍໆຄືແບບວ່າມີອາການເຈັບທ້ອງ ຍ້ອນວ່າອັນຢາຕົວນີ້ມັນຈະໄປໄລ່ເລື່ອງອັນສານຕົກຄ້າງໃນຮ່າງກາຍເນາະ ແຕ່ຄ້າຍໆຄືເຈັບທ້ອງ ມັນຈະດີທັອກເນາະ. ເພາະວ່າຢາຕົວນີ້ຫັ້ນເນາະ ຕາມທີ່ເຮົາພະຍາຍາມໄດ້ສຶກສາຂອງເອກະສານມາທາງຢູໂຣບເນາະ ທີ່ເຮົາກໍໄດ້ພະຍາຍາມບົດຮຽນຄົ້ນຈາກຢູໂຣບມາເນາະ ສາມາດອັນ ເອີ້ນວ່າຈັ່ງໃດ ອັນປິ່ນປົວ ຫຼືບຳບັດຜູ້ຕິດຢາເສບຕິດເນາະ ແຕ່ເຮົາກໍບໍ່ໄດ້ລອງເທື່ອພີ່ນ້ອງເນາະ. ແຕ່ວ່າຢູ່ໃນນັ້ນເຮົາກໍມີສອງຄົນທີ່ວ່າໄດ້ນຳໃຊ້ຢາຕົວນີ້ເນາະ ຜູ້ໜຶ່ງກໍປິ່ນປົວເລື່ອງໜິ້ວເນາະ ແລ້ວກໍຜູ້ກ່ຽວກໍສູບຢາມື້ລະຊອງເນາະ ກໍສາມາດເຊົາຢາສູບໄດ້ເນາະ ແລ້ວກໍປິ່ນປົວໜິ້ວກໍດີ ແລ້ວກໍຢາສູບກໍເຊົາໄດ້ເນາະ. ແລ້ວກໍຜູ້ໜຶ່ງມັນເປັນໝໍຢາ ຢູ່ທາງອັນວຽງຈັນເຮົານີ້ແຫຼະເນາະ ແລ້ວກໍເປັນພະຍາດສາມສີ່ຢ່າງເນາະ ແລ້ວກໍເປັນ ເອີ້ນວ່າຈັ່ງ ມີເບົາຫວານ ມີຄວາມດັນ ແລ້ວກໍມີອີ່ຫຍັງ ແລ້ວຜູ້ກ່ຽວກໍສູບຢາມື້ໜຶ່ງ ມື້ລະຊອງສອງຊອງ ກໍຜູ້ກ່ຽວກໍສາມາດເຊົາໄດ້ເນາະ ເລື່ອງຢາສູບ. ແຕ່ວ່າຂ້າພະເຈົ້າບໍ່ໄດ້ທົດລອງເບິ່ງວ່າຢາມ້າມັນຊິເຊົາຫຼືບໍ່ເນາະ ເພາະຢາມ້າເຮົາກໍມີຢາພິເສດແລ້ວ ແຕ່ວ່າທາງຢູໂຣບເຂົາເຈົ້າເນາະ ເຂົາເຈົ້າບອກວ່າເຂົາເຈົ້າໄດ້ທົດລອງມັນ ອັນສາມາດ ເຂົາເອີ້ນວ່າປິ່ນປົວເນາະ ໃຫ້ເລີກຢາເສບຕິດເນາະ ເລີກຢາມ້າໄດ້ ແຕ່ຂ້າພະເຈົ້າບໍ່ໄດ້ລອງໃຜເທື່ອເນາະ ອັນນັ້ນເນາະ. ນັ້ນເປັນຄຳແນະນຳຫຍໍ້ໆເນາະ ສຳລັບ ເລື່ອງການນຳໃຊ້ຢາມະຫັດສະຈັນເນາະ. ຄືວ່າແຫຼະ ຖ້າວ່າຜູ້ໃດຫາກເຈັບແຮງໆ ກໍໃຫ້ອົດເອົາເນາະພີ່ນ້ອງ, ກິນນ້ຳໃສ່ຫຼາຍໆ ໃຫ້ຢາເຈືອຈາງເນາະ. ອັນນັ້ນແມ່ນສຳລັບການນຳໃຊ້ຢາມະຫັດສະຈັນເນາະ. ແລະ ຫາກພວກທ່ານຫາກມີຄຳຖາມເພີ່ມເຕີມ ກໍໃຫ້ແຊັດມາທາງອັນເຟສບຸກເນາະ, ທາງເມສເຊັນເຈີເນາະ ຫຼືວ່າທາງຄອມເມັນມາກໍໄດ້ ຫຼືວ່າອາດຈະໂທມາເນາະ ເບີ 020 ເນາະ 998 224 24 ເນາະ. ຢ້ຳອີກຄັ້ງເນາະ ເບີ 020 ເນາະ 998 224 24 ເນາະ. ແລ້ວເບີນີ້ຫັ້ນສາມາດໂທທຳມະດາກໍໄດ້ ຫຼືວ່າທາງວັອດແອັບກໍໄດ້ເນາະ. ແຕ່ວ່າບາງຄັ້ງຄາວຂ້າພະເຈົ້າເຂົ້າປ່າເຂົ້າພູ ກໍໄປເກັບຢາ ກໍບໍ່ມີສັນຍານເນາະ, ແຕ່ຂ້າພະເຈົ້າກັບມາ ຂ້າພະເຈົ້າກໍພະຍາຍາມຈະຕອບຄຳຖາມທຸກທ່ານເນາະ ທີ່ຖາມເນາະ. ນັ້ນກໍຂໍມຸກຂອບໃຈເນາະ ທີ່ວ່າໃຫ້ການສະໜັບສະໜູນເນາະ ໃຫ້ອີ່ສັງຜະລິດຕະພັນເນາະ ຫຼືວ່າພູມປັນຍາຂອງລາວເຮົາກໍຢາກໃຫ້ທັນຕ່າງປະເທດເນາະ ພີ່ນ້ອງເນາະ. ຂໍມຸກຂອບໃຈຫຼາຍໆ.